ໂອ້ຍ ຄຳເອີຍ ອ້າຍກໍໄລ່ບ່າວ ຕ້ອງເຈົ້າກໍໄລ່ຈາລະເນາະອ້າຍເອີຍ. ເອີຍ. ໝໍລຳເອີຍ ອ້າຍໄດ້ປາດແກງແຄ້ນ ເອີ້ນສະແບງກາເບືອດາບໍ່ນ້ອຍລະເອີຍ ພີ່ກົມນ້ອງເອີຍ. ອ້າຍກໍໄດ້ປາດແກງເສືອ ເອີ້ນເສືອວິນຍານແລ້ວເນາະ. ໝໍລຳເອີຍ ອ້າຍກໍໄດ້ເອີ້ນວິນຍານນາ ແມ່ແຕງແພງນີ້ນາ ເອີ້ນມາແຕ່ຊື່ແຈ້ງພາ. ໄລ່ວ່າໝໍລຳອ້າຍນາ ໄລ່ເອີ້ນຮຽກແຕ່ຫາແຈ້ງວົງມາແລ້ວ. ຊາຍເອີຍ ອ້າຍກໍໄດ້ເອີ້ນຮຽກນາ ແຕ່ຕ່າງຕາເວັນຄືນຕາຈົກລະບໍ່ ບ່າວພີ່ອ້າຍໄລ່ຮຸ່ມມາເຮືອນລະບໍ່ອ້າຍເອີຍ. ແມ່ແຕງແພງເອີຍ ແມ່ຕາຍໄປແລ້ວນາ ຍານແຕ່ວິນຍານແມ່ນາ ໄປປານລະເບີ ຊິໄປເປີລະເບີດນັ້ນນາ. ໝໍລຳເຖົ້າ ແລະເອີ້ນແຕ່ທາງຕາເວັນຕົກກະຊ່າງມາແລ້ວ. ໄລ່ວ່າໝໍລຳອ້າຍ ໄລ່ເອີ້ນວິນຍານແມ່ນາ ມາແຕ່ທ້ອງຟ້າສະຫວ່າງຫົວຄອງແລ້ວ. ອັນມາຮ້ອງເຊີ ສະເມືອງປົວລ້ານພາ ວ. ສອງສາມມື້ຫຼັງນີ້ນະແມ່ເອີຍ ແມ່ກໍໄດ້ກັບເຈີລົມສະຫວ່າງລູກຂໍຄອຍດູວ່າ ແມ່ໄດ້ກັບເຈີຕາຍວາງເຮືອນພໍ່ສາ ແມ່ກະແພງເອີຍ ແມ່ໄດ້ວາງສະລູກແລະເຕົ້າກັບເຮົາຜົວແພງແມ່ແລ້ວ. ແຕ່ມື້ແມ່ລົມນີ້ນາ ລູກເຕົ້າເພິ່ນລົມຫຼາຍເນີແມ່ເນີ ແມ່ຕາຍລູກຜົວທາງເຮືອນພໍ່ຕາຍລາ. ມື້ນີ້ແມ່ນມື້ເດີ ແມ່ຈະໄດ້ຂຶ້ນສະຫວັນຊັ້ນຟ້ານາ ລູກແລະເຕົ້າກັບເຮົາຜົວແພງ ພະນັນຕົກແຕ່ງກອງທານເນີແລ. ແມ່ຕົນລູກເອີຍ ຄັນຊິທານໄປລານາ ລູກແລະເຕົ້າພັນຍັງບໍ່ຮອດບໍ່ເຖິງແລ້ວ ຖາມແຕ່ເຂົາເອົາ ໄລ່ມາມີເຫຼັກນ້ອຍ ເຂົາເມືອແຫກເສື້ອຄໍມັນເດີ ເຂົາຈັກລວງສາຄົນ ສະເໝືອນົນສາປີ ລູກປີສາແລ້ວນາ ເຂົາໄປຄົວເດີ ເສື້ອນຳມັນທາແລ້ວ ແມ່ເອີຍ ເຂົາໄປລ້າງສະເສື້ອທາບັງເບິ່ງແລ້ວ. ເຂົາຈະຂູດສາລິງມັນເດີ ເຂົາປີນສາຄາງ ລ້າງສາເຕີສາຕິນ ລົງເຮືອປາຈາ ໄລ່ບັດແລ້ວເລີຫາຍນາ ຖິ້ມລົງນ້ຳຈັ່ງເຮີປາກິນ ແມ່ເອີຍ ປາກົບກິນແລ້ວຍັງຂຶ້ນຫົວຫາດ ປາຈາກິນແລ້ວຍັງຂຶ້ນຫົວວັງແລ້ວ. ຍັງແຕ່ຂອງກິນລີ ເຂົາຄືນເຮືອນຄືເກົ່າ. ອີກອັນໜຶ່ງນັ້ນນາ ແມ່ຕາຍແພງເອີຍ ລູກຜົວເຈົ້ານາ ຍັງມີງົວໂຕຫຼວງ ຂາຕຶງກອງຫຍ້າ. ໄລ່ມາເຮັດກິນເຮັດທານເຮີແມ່ນາ ລູກເຈົ້ານາມີສາມໂຕ ງົວເຂົາອາເດີ ເຂົາຂາຄືກອງເຟືອງເຮີແມ່ເອີຍ. ໄລ່ມາລູກເຈົ້ານັ້ນນາ ຂາງົວສາມໂຕນັ້ນນາ ເຂົາໄລ່ຂາສະງົວເຍີເປັນພັນມາແລ້ວ ເຂົາໄລ່ຂາສະງົວມັນມາເປັນຮ້ອຍ. ເອີຍ.